ພີ່ນ້ອງເນາະ ຖ້າວ່າມີງົບເນາະ ພີ່ນ້ອງເນາະ ຖ້າວ່າມີງົບ ຖືວ່າທາງຜູ້ໃຫຍ່ໃຈດີເນາະ ຖ້າວ່າຢາກຊົດຢາກຊ່ອຍນ້ອງເພິ່ນເນາະ ຕໍ່ເຕີມວ່າຊັ້ນຊະເນາະ ນ້ອງໜົດກະຊິເວົ້າວ່າ ຄຳວ່າຕໍ່ເຕີມເນາະ ເພາະວ່າເຮືອນນ້ອງເພິ່ນນະ ຄືມັນ ຄືເປັນເຮືອນທີ່ແລ້ວແລ້ວແຫຼະເນາະ ແຕ່ວ່າມັນກະຍັງບໍ່ສົມບູນເນາະ ພີ່ນ້ອງເນາະ ກະເອີ້ນວ່າຕໍ່ເຕີມກໍໄດ້ກັນເນາະ ພີ່ນ້ອງເນາະ ຖ້າວ່າຜູ້ໃຫຍ່ໃຈດີເນາະ ເບິ່ງແລ້ວຢາກຊົດຢາກຊ່ອຍ. ພີ່ນ້ອງເອີຍ ນີ້ເປັນຖະໜົນທາງເນາະ. ເອົາ ພີ່ນ້ອງເນາະ ອັນນີ້ກະເສັ້ນທາງນີ້ເປັນເສັ້ນທາງໄປເມືອງນອງເດີ ພີ່ນ້ອງເດີເນາະ. ພີ່ນ້ອງ ໂອ້ ສວນມັນເພິ່ນ ພີ່ນ້ອງເນາະ ຕອນນີ້ກະກາບທັກທາຍສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງ ພົບເຈີກັນກັບໜຸ່ມໜວດໃນຄລິບນີ້ເນາະ ພີ່ນ້ອງເນາະ. ກະຝົນຄືເກົ່າຄືເດີມເນາະ ພີ່ນ້ອງເນາະ ຝົນກະ ໂອ້ຍ ພີ່ນ້ອງເອີຍ ຕົກບໍ່ຢຸດບໍ່ຢ່ອນ ພີ່ນ້ອງ ນ້ຳຫຼາຍໝ່ອງຫຼາຍແຈເນາະ ຫຼາຍບ່ອນກະຖ້ວມຖະໜົນຫົນທາງ ພີ່ນ້ອງເອີຍ. ປາໂທ້ ຝົນຍອມຮັບເລີຍວ່າແຮງ ພາຍຸຝົນຖະຫຼົ່ມ ພີ່ນ້ອງ. ພີ່ນ້ອງເນາະ ພົບເຈີກັນກັບລຸງໜວດໃນຄລິບນີ້ ກະພໍດີທາງລຸງໜວດ ເມື່ອວານ ພີ່ນ້ອງເນາະ ລຸງໜວດກໍໄດ້ມາຫາທາງນ້ອງນ້ຳ ສາວຜູ້ໄທເນາະ ພີ່ນ້ອງເນາະ ທີ່ວ່າຢູ່ກັບແມ່ສອງຄົນເນາະ ພີ່ນ້ອງເນາະ ທີ່ຢູ່ກັບແມ່ຕາມລຳພັງສອງຄົນ ພີ່ນ້ອງເນາະ. ເມື່ອວານກະທາງພີ່ນ້ອງ FC ເພິ່ນກະໃຫ້ຄວາມສົນໃຈຫຼາຍເນາະ ພີ່ນ້ອງເນາະ ລຸງໜວດກໍເລີຍ ມື້ນີ້ລຸງໜວດກໍເລີຍມາອັບເດດເບິ່ງອີກ ພີ່ນ້ອງເນາະ ເພາະວ່າຝົນຕົກຝົນລິນແຫຼະ ມາເບິ່ງວ່າເຮືອນນ້ອງເພິ່ນຊິເປັນຈັ່ງໃດ ພີ່ນ້ອງເນາະ ວ່າຫຼັງຈາກຂະໜາດເມື່ອວານນີ້ຝົນຍັງບໍ່ໄດ້ແຮງ ກໍຍັງບໍ່ມີໝ່ອງຢູ່ແລ້ວ ພີ່ນ້ອງເນາະ. ມື້ນີ້ຊິເປັນຈັ່ງໃດມື້ນີ້ເນາະ ພີ່ນ້ອງ ດຽວຕາມໄປເບິ່ງນຳກັນ ພີ່ນ້ອງເອີຍ. ພີ່ນ້ອງເນາະ ພີ່ນ້ອງເອີຍ ໂອ້ ຟ້າຝົນອາກາດເນາະ ເນາະ. ອັນນີ້ກະທາງເຂົ້າກະເປື້ອນເປື້ອນ ພີ່ນ້ອງເອີຍເນາະ. ໂອ້ ຈັກລາວຢູ່ເຮືອນຢູ່ບຸ ພີ່ນ້ອງ. ໂອ້ ຢູ່ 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 ຈັກຊິແມ່ນເຮັດຫຍັງເດີ ບາດນີ້ໄດ້ປາບໍ່ເນາະ ພີ່ນ້ອງເອີຍ. ເອີ ຄືຊິໄດ້ປູໄດ້ປາຈັກນີ້ເນາະ. ໂອ້ ນີ້ແຫຼະພີ່ນ້ອງເອີຍເນາະ. ຮະ ກຽບໄປເລີຍບໍ່? ໂອ້ ຍາຍ ເຮັດຫຍັງນັ້ນ? ໄດ້ປາບໍ່? ບໍ່ ຝົນຕົກ ຈັ່ງວ່າໄດ້ປາ ບໍ່ມີບໍ່? ໂອ້ຍເນາະ ພີ່ນ້ອງ ພີ່ນ້ອງເນາະ ເຮືອນນ້ອງເພິ່ນນີ້ກະ ພີ່ນ້ອງເນາະ ຖ້າວ່າມີງົບເນາະ ພີ່ນ້ອງເນາະ ຖ້າວ່າມີງົບ ຖືວ່າທາງຜູ້ໃຫຍ່ໃຈດີເນາະ ຖ້າວ່າຢາກຊົດຢາກຊ່ອຍນ້ອງເພິ່ນເນາະ ຕໍ່ເຕີມວ່າຊັ້ນຊະເນາະ. ນ້ອງໜົດກະຊິເວົ້າວ່າ ຄຳວ່າຕໍ່ເຕີມເນາະ ເພາະວ່າເຮືອນນ້ອງເພິ່ນນະ ຄືມັນ ຄືເປັນເຮືອນທີ່ແລ້ວແລ້ວແຫຼະເນາະ ແຕ່ວ່າມັນກະຍັງບໍ່ສົມບູນເນາະ ພີ່ນ້ອງເນາະ ກະເອີ້ນວ່າຕໍ່ເຕີມກໍໄດ້ກັນເນາະ ພີ່ນ້ອງເນາະ. ຖ້າວ່າຜູ້ໃຫຍ່ໃຈດີເນາະ ເບິ່ງແລ້ວຢາກຊົດຢາກຊ່ອຍ ຢາກຕໍ່ເຕີມສ້າງຝັນໃຫ້ກັບນ້ອງເພິ່ນເນາະ ພີ່ນ້ອງເນາະ ກະທາງໜຸ່ມໜວດກະຍິນດີເປັນສະພານບຸນໃຫ້ເດີ ພີ່ນ້ອງເດີເນາະ. ກະຖ້າຈຸດນີ້ເນາະ ພີ່ນ້ອງເນາະ ໃສ່ນະ ໃສ່ລູກຕິ່ງ ພີ່ນ້ອງເອີຍເນາະ ໃສ່ລູກຕິ່ງຂຶ້ນມານີ້ງາມເດ້ ພີ່ນ້ອງເອີຍ. ເຮືອນລາວນີ້ເປັນແບບບ້ານໃນສວນໄດ້ແຫຼະ ພີ່ນ້ອງເອີຍເນາະ ພຽງແຕ່ວ່າມັນບໍ່ມີລູກຕິ່ງໃສ່ ແລ້ວກະເບິ່ງກະບໍ່ງາມເນາະ ພີ່ນ້ອງເອີຍ. ສົງສານລາວຢູ່ ພີ່ນ້ອງເນາະ ຜູ້ ແມ່ນ ບໍ່ກະໄດກໍໄດ້ ມີປູນຢູ່ບໍ່ກີ້ກ້ອນບລັອກເນາະ ມາໃສ່ນີ້ ພີ່ນ້ອງເອີຍ ຫາຈັກກ້ອນ ຫ້າຫົກກ້ອນເນາະ. ນີ້ແຫຼະ ພີ່ນ້ອງເອີຍເນາະ ບ້ານທີ່ບໍ່ ຮະ ຂຶ້ນເຮືອນບໍ່? ຄັນຢູ່ຕາລ່າງຄືຊິເຮັດຫຍັງບໍ່ໄດ້ແລ້ວເນາະ ມັນເປື້ອນນີ້ ພີ່ນ້ອງເອີຍ. ໂອ້ ປຽກບໍ່? ປຽກເດ້ ຄືເກົ່າ. ໂອ້ ໂດຍ ສະບາຍດີເດີນ້ອງເດີ. ໂດຍ ໂດຍ. ໂອ້ ມື້ນີ້ເພິ່ນໃສ່ສິ້ນເນາະ ເພິ່ນນີ້ງາມເດ້ພີ່ນ້ອງເອີຍ ສາວຜູ້ໄທພີ່ນ້ອງເອີຍ. ຮະ? ເອີ ໂອ້ ບໍ່ເຫັນ ມື້ນີ້ລາວໃສ່ ບໍ່ແມ່ນຕັ້ງເວົ້າເດ້ພີ່ນ້ອງ ຜູ້ຍິງນີ້ ເຂດຊົນເຜົ່ານີ້ໃສ່ສິ້ນໃສ່ເສື້ອງາມເດ້ພີ່ນ້ອງເອີຍ. ລາງເທື່ອຈຳບໍ່ໄດ້ຊ້ຳວ່າເປັນຊົນເຜົ່າເດ້ພີ່ນ້ອງ. ໃນຫົວກະໄດເນາະພີ່ນ້ອງ. ໂອ້ຍເນາະ ຂໍອະນຸຍາດກ້ອງແປັບໜຶ່ງ ພີ່ນ້ອງເອີຍ. ນີ້ ຫົວກະໄດ ເອີ ເອົາ ກະຊິວ່າຈັ່ງໃດເນາະ ເພາະວ່າເຮືອນຜູ້ຍິງສອງຄົນເນາະ ພີ່ນ້ອງເນາະ. ກະເວົ້າຢ່າງໜຶ່ງ ກະຜູ້ເຖົ້າເດັກນ້ອຍແຫຼະ ພີ່ນ້ອງເອີຍ. ໂອ້ຍ ພໍດີ ໂອ້ ພີ່ນ້ອງເອີຍ ແມ່ນ ໂອ້ ຕິດລູກຕິ່ງເນາະ ພີ່ນ້ອງເນາະ. ເຮັດຫົວກະໄດຂຶ້ນມານີ້ ງາມ ຮະ? ໂອ້ ໃຜເປັນຄົນເຮັດນີ້? ໃຜ? ເອື້ອຍເຮັດເດີຫວາ? ບໍ່? ເອີ ໂອ້ ເອື້ອຍເພິ່ນບໍ່? ໂດຍ ໂດຍ ສະບາຍດີເດີ ທັງແມ່ທັງ ໂດຍ ໂດຍ. ມັນຕົກປຽກຄືເກົ່າເນາະ. ປຽກໝົດເລີຍນະ ເຂົາແຕ່ເຊັດເຂົາຈັ່ງໄດ້ເຮີ. ໂອ້ ເຂົາກໍໄດ້ເຊັດອີກ ອັນນີ້ປຽກເລີຍ. ໂອ້ຍ ເຊັດກໍເບິດມື້ແລ້ວເນາະ. ເຊັດເບິດມື້ກໍບໍ່ເຊົາເລີຍພີ່ນ້ອງເອີຍ ບໍ່ແຫ້ງ. ໂອ້ ພີ່ນ້ອງເອີຍ ພໍໆກັບເຮືອນວ່ານ້ອງລັງເດ້ນີ້ນະ ພີ່ນ້ອງເອີຍ. ໄມ້ນີ້ຊິເນາະ ພີ່ນ້ອງເນາະ ຊິດອກກ່ອນ ຊິໄປກ່ອນ ມັນຮົ່ວເບິດເລີຍເດ້ພີ່ນ້ອງເອີຍ ແບບຍາວທັງແຖບເລີຍພຸ້ນ. ມັນປ່ຽນເດ້ ມັນກໍເລີຍ ແມ່ນ ມັນ ມັນບໍ່ໄດ້ປ່ຽນ ຄືຕົວທາງໃນມັນບໍ່ໄດ້. ແສດງວ່າ ຮົ່ວຂ້າງໃນນີ້ຍັງແຍ່ກວ່ານີ້ເນາະ. ແມ່ນ ຄັນວ່າຂ້າງໃນຢູ່ບໍ່ໄດ້ເລີຍ. ໂອ້ຍ ພີ່ນ້ອງເອີຍ ຄັນແນ່ວ່າໃສ່ລູກຕິ່ງນີ້ງາມເດ້ພີ່ນ້ອງເອີຍ ໃສ່ລູກຕິ່ງອ້ອມມານີ້ເນາະ. ເອົາເງິນໃສໄປໃສ່ລູກຕິ່ງ ມີແຕ່ໄມ້ແລ້ວຕັດເອົາ ບໍ່ຕ້ອງເສຍເງິນ. ແມ່ນບໍ່? ແມ່ນ. ທາງນັ້ນນະ ພຸ້ນລະພີ່ນ້ອງ ມັນຮົ່ວໄປໃສແລ້ວພຸ້ນເນາະ. ເອີ ຖ້າໂລປ່ຽງມັນຮົ່ວ. ມັນບໍ່ຊັນເນາະ ມັນແບບທາງໜ້າຈະສູງກວ່າທາງນັ້ນ. ເອີຍເນາະ ມື້ນີ້ກິນເຂົ້າກິນນ້ຳກັບຫຍັງແຫຼະ? ວ່າ ນັ່ງກ່ອນກໍໄດ້ຊະເນາະ ນັ່ງນີ້ລະ ບໍ່ເປັນຫຍັງດອກ. ຮະ? ໂອ້ ປຽກກໍເຮັດໄດ້ຊະ ນັ່ງນີ້ລະເນາະ ມັນປຽກເຮັດໄດ້ຊະ ເພາະ ຮະ? ມາ ເຮົາຊິນັ່ງ ເອີ ນັ່ງພີ້ຊະ ພີ່ນ້ອງເອີຍ. ເອີຍ ມາແລ້ວ ຫົວໃສ່ເຮົາອີກແລ້ວເວີຍ ພີ່ນ້ອງເອີຍ. ປຶບ ຊອມນີ້ ຕຸ່ມນີ້ເນາະ. ເອົາລະ ເອົາຜົງກັບປຽກ. ຮະ? ພາດກໍໄມ່ປູຊະນະ. ເອີ ໄດ້ດອກແມ່ ດຽວມາມັນກໍປຽກຄືເກົ່າ. ສາດເຈົ້າກໍໄດ້ ມາປຽກແຮງເຈັກເຂົາອີກເນາະ. ເອີ ຢາກຕິດໄມທາງນ້ອງເພິ່ນເນາະ ນ້ອງນ້ຳສາວຜູ້ໄທ ພີ່ນ້ອງເອີຍເນາະ. ເອີ ມື້ນີ້ກິນເຂົ້າກິນນ້ຳກັບຫຍັງນະ? ບໍ່ມີແນວກິນ. ບໍ່ມີແນວກິນ. ໂດຍ. ໄດ້ແນວກິນ ເວົ້າເຍອະ ວ່າເວົ້າ ເຂົາອ້າຍວ່າເຮັດກັບເຂົ້ານີ້ແຫຼະ. ເອີ ເນາະ ພໍດີມື້ນີ້ຊື້ຂະໜົມມາຝາກເດີ. ຂອບໃຈເດີ. ໂດຍ ໂດຍ ເອົາ ພີ່ນ້ອງ ເອີ ເອົາມາເອົາ ຄືວ່າ ຈົ່ມບໍ່ໄດ້ກິນຂະໜົມຫາ ວ່າ ແມ່ນ ກິນໄໝ ເອົາໄໝຂະໜົມ? ເອົາແຫຼະ. ເອີ ເອົາ ຄັນຈະກິນນະ. ເບິດແລ້ວບໍ່? ເອີ ຊື່ຫຍັງລູກ? ຊື່ຫຍັງຈະ? ນົນ. ຊື່ສານົນ. ສານົນ. ຄືບໍ່ຊື່ຊາເຢັນເລີຍ? ຊານົມ ຊາເຢັນບໍ່ຈະ? ມາແຫຼະ ຢາກກິນລະ ເມຍກິນລະຢາເດ້. ອັນນີ້ ຄືເຈົ້ານີ້ເປັນແບບຜູ້ໄທເດ້ບໍ່? ໂດຍ. ແບບພີ່ເດີ ພີ່ເດີບໍ່? ແມ່ນ. ເອີ ແບບວ່າ ແບບ ເອີ້ນຫຍັງ ພີ່ເດີ ແລ້ວກໍຄືຫຍັງນະ ງົວ ງົວນີ້ກໍເປັນງູເປັນຫຍັງຊີ້ບໍ່? ງົວກໍງູ. ໂງ່ຕິ? ໂງ່ ຄວາຍ. ເອີ ໂງ່ໄປທາງເລີຊີ້ບໍ່? ເອີ ໄປເລີ ໄປເລີ. ເອີ ເອີ ເນາະ ອັນນີ້ເປັນຜູ້ໄທແທ້ໆເລີຍເດ້ພີ່ນ້ອງເອີຍ ທາງນ້ອງເພິ່ນເນາະ. ຄືໃຜບ້ານດົງໃຫຍ່ ສະພອນບ້ານດົງໃຫຍ່ ບ້ານນີ້ ແຕ່ເປັນບ້ານຍ້າຍອອກມາຈາກຕົວເມືອງເນາະ ພີ່ນ້ອງເວົ້າຕົວ ຮະ? ຕົວບ້ານ ຕົວບ້ານບໍ່? ແມ່ນ ເອົ້າ ຢ່າວ່າເມືອງບ້ານດົງເນາະ ບໍ່ ເປັນບ້ານເດີ ເມືອງ ໂອ້ ຢູ່ຫັ້ນມັນເປັນຕະຫຼາດເດ້ ມັນເປັນຕະຫຼາດພີ່ນ້ອງເອີຍ ຢູ່ຫັ້ນນະ ແຕ່ວ່າ ບໍ່ ຮະ? ນັ້ນເປັນບ້ານດົງສະຫວັນ ດົງສະຫວັນບໍ່? ແມ່ນ ບ້ານດົງໃຫຍ່ບ່ອນຂົວຫັ້ນ ໂອ້ ດົງໃໝ່ ດົງໃຫຍ່ຢູ່ນີ້ຕິ? ແມ່ນ ອັນນັ້ນດົງສະຫວັນ ແມ່ນ ເດັກນ້ອຍ ກໍມາ ບ້ານຂົວຫັ້ນເດ້ ບໍ່? ແມ່ນ ບ້ານຢູ່ຂົວຫັ້ນແຫຼະ ຍ້າຍອອກມາແຕ່ບ້ານຕົວນັ້ນ ອັນມິດໂຄໄປພຸ້ນນັ້ນ ເຈົ້າວັດອັນນັ້ນ ມິດໂຄໄປເຫັນວັດກັບພະເກີນີ້ ບ້ານ ໄປຢູ່ແຕ່ເກົ່າບ້ານນັ້ນຢູ່ເອີຍ ແລ້ວນ້ຳຖ້ວມເກີດພັກ ແລ້ວຍ້າຍອອກມາພີ້ ໄວ້ນີ້ ອັນນັ້ນເນາະ ເຮືອນຫຼັງເກົ່າເຈົ້າເນາະ ແມ່ນ ໂອ້ ເຮືອນທີ່ວ່າຢູ່ກ່ອນໜ້ານັ້ນເນາະ ກ່ອນທີ່ໄດ້ຍ້າຍມານີ້ພີ່ນ້ອງເອີຍ ແຕ່ວ່າກໍເນື່ອງຈາກ ຂໍອະນຸຍາດຖາມແບບກ່ຽວກັບກ່ອນທີ່ຈະຍ້າຍມານີ້ນີ້ ດ້ວຍເຫດຜົນໃດນະ ກ່ອນທີ່ ບໍ່ຖືກກັນເດ້ ແບບເຮືອນກໍແບບຢູ່ຫຼາຍຄົນ ແຕ່ຜູ້ດຽວໃຊ້ຈ່າຍເບິດ ອໍ ມີຫຍັງກໍຜູ້ດຽວຊື້ ແລະ ຢູ່ຫຼາຍຄົນແບບໃຊ້ຫຼາຍຄົນ ແຕ່ວ່າເຄື່ອງໃນເຮືອນນີ້ມີແຕ່ຜູ້ດຽວຊື້ຫັ້ນນະ ອໍ ກໍເລີຍບໍ່ຖືກກັນ ເລື່ອງ ແບບຄ່າໃຊ້ຈ່າຍມີຫຍັງກໍມີແຕ່ຜູ້ດຽວຈ່າຍ ຜູ້ຢູ່ກໍບໍ່ໄດ້ຈ່າຍຫຍັງຫັ້ນນະ ແບບໄດ້ເງິນເຂົາ ໄດ້ເງິນແລ້ວເຂົາໄປໃຊ້ສິດອຳນາດເຂົາເອງ ຄືເຮົາເຄີຍໄດ້ຍິນຕາມທີ່ທາງຊາວບ້ານ ຫຼືບາງຄົນທີ່ເພິ່ນເລົ່າໃຫ້ຟັງວ່າ ແບບວ່າເຈົ້າແບບເຄີຍຖືກອ້າຍຕີອ້າຍຫຍັງຊີ້ແມ່ນບໍ່? ແມ່ນ ອ້າຍຄົນໃດ? ອ້າຍຜູ້ທີສອງ ອໍ ຜູ້ທີ່ວ່າບໍ່ຖືກກັນປັດຈຸບັນນີ້ເນາະ ແມ່ນ ພໍດີລຸງໜວດເຫັນທາງ ນັ້ນອ້າຍຕີ ອ້າຍຈະກໍຢູ່ເຮືອນຕ່າງເລີຍ ຄົນທີ່ວ່າບ້ານດົງນະພີ່ນ້ອງເນາະ ເພິ່ນເລົ່າໃຫ້ຟັງນະພີ່ນ້ອງວ່າ ນ້ອງເພິ່ນກໍໜ້າສົງສານນະວ່າຊັ້ນເນາະ ຢູ່ກໍ ກ່ອນນັ້ນກໍຖືກອ້າຍຕົບອ້າຍຕີວ່າຊັ້ນເນາະ ແບບຄືບໍ່ແມ່ນນ້ອງແມ່ນນຸ່ງວ່າຊັ້ນນະພີ່ນ້ອງເອີຍ ແມ່ນ ໄລ່ໜີແຕ່ເຮືອນ ແລ້ວມີໃຫ້ຢູ່ນະເຮືອນນັ້ນ ກະດ້ວຍເຫດຜົນນີ້ເນາະ ທີ່ວ່າມັນຢູ່ບໍ່ໄດ້ເນາະ ແມ່ນ ແມ່ນ ແລ້ວກໍມົກກັນໃຈວ່າເຮືອນຜູ້ວ່າວ່າເຢໄວ້ເຮັດ ເອີຍ ພີ່ນ້ອງ ມາເຮັດເຮືອນເດ້ ລຳບາກລຳບົນເນາະ ລຳບາກຢູ່ນຳກັນກໍຕິດຢູ່ ແລ້ວມີຄືກັນກໍຍາກ ອ້າຍຜູ້ໜຶ່ງ ຜູ້ທີ່ວ່າແບບວ່າເປັນເສົາຫຼັກໃນຄອບຄົວກ່ອນໜ້ານັ້ນ ບັດຜູ້ທີ່ວ່າອັນລົດຊົນນັ້ນເນາະ ກໍອ້າຍຜູ້ໜຶ່ງກໍພໍ່ຜູ້ນີ້ ອ້າຍຜູ້ນີ້ ອໍ ອ້າຍຜູ້ໜຶ່ງເປັນພໍ່ຂອງນ້ອງ ນ້ອງນຸນບໍ່? ນຸນ ແມ່ນ ຕົກກໍລຳບາກພີ່ນ້ອງເນາະ ຢູ່ກັນສອງຄົນພີ່ນ້ອງເນາະ ມັນ ຝົນຕົກແລ້ວແຮງຈັກເປື້ອນເບິດເຮືອນກໍໄດ້ ບໍ່ມີຮອດບ່ອນຊິພາອ້າຍນັ່ງ ແລ້ວເປື້ອນ ເອີ ບໍ່ຍາກເຮົານະ ຢູ່ນັ່ງໃສກໍໄດ້ດອກເຮົານະເນາະ ພີ່ນ້ອງ ຂໍແຕ່ວ່າຢູ່ແລ້ວມີຄວາມອົບອຸ່ນພີ່ນ້ອງເນາະ ຢູ່ໃສກໍໄດ້ ບໍ່ມີບັນຫາຫຍັງດອກ ແຕ່ວ່າອັນນີ້ຕິ ອັນນີ້ນີ້ ຈຸດປະສົງທີ່ຕໍ່ມານີ້ເຮັດຫຍັງ? ເຮັດເປັນຫ້ອງຄົວບໍ່ ຫຼືເປັນແນວໃດ? ແມ່ນ ແບບອອກແບບວ່າ ພໍຢູ່ໃນແຫຼະມັນຮ້ອນເດ້ ກໍເລີຍຕໍ່ໄວ້ ຕໍ່ໄວ້ແບບເວລາຢູ່ຕອນກາງເວັນຫັ້ນນະ ເພື່ອມັນຊິເຢັນ ອໍ ພໍຢູ່ຂ້າງໃນຢ້ານມັນຮ້ອນ ໂດຍ ເລີຍຕໍ່ອອກມາແຫຼະ ກໍເລີຍເຮັດບໍ່ດັງໄຟເລີຍ ຝົນຕົກມາເຈະ ຕອນທຳອິດວ່າຊິດັງໄຟຢູ່ຕາລ່າງ ແລ້ວຝົນຕົກແລ້ວມັນເປື້ອນເດ້ ກໍເລີຍດັງຢູ່ເຮືອນອີກ ແບບວ່າ ໂອ້ຍເນາະ ຝົນຕົກ ຕາລ່າງມັນເປື້ອນໂພດ ຕາລ່າງເພິ່ນກະພໍໆກັບຄອກງົວນ້ອງ ມາກັບໃຜນະ? ນ້ອງລັງ ຮະ? ມາກັບໃຜນະ? ໂອ້ ມາກັບບ່າວເຜິ້ງ ເນາະ ມື້ນີ້ກໍໄດ້ມາກັບບ່າວເຜິ້ງແດ່ ແລ້ວກະພໍດີຝົນມັນຕົກພີ່ນ້ອງເອີຍ ຝົນມັນຕົກແລ້ວມັນຢຸດ ບໍ່ຢຸດບໍ່ຢ່ອນ ລຸງໜວດກໍເລີຍໃຫ້ທາງບ່າວຈັນເພິ່ນມາ ພາມາພີ່ນ້ອງເອີຍ ມື້ນີ້ກໍໄດ້ເນາະ ເພື່ອວ່າຂີ່ລົດຈັກນີ້ບໍ່ໄຫວເດ້ພີ່ນ້ອງ ລຸງໜວດກໍປຽກຈົນປຽກເບິດມື້ເບິດເວັນນີ້ເດ້ ແລ້ວຝົນຕົກມັນບໍ່ໄດ້ມີເວລາເຊົາ ມັນຕົກສູ່ຊົ່ວໂມງເລີຍ ແມ່ນ ຢູ່ເຂດເຊໂປນນີ້ນ້ຳຖ້ວມຫຼາຍໝ່ອງເລີຍພີ່ນ້ອງເອີຍ ນ້ຳເຊນີ້ກໍ ເວົ້າວ່າ ໂອ້ຍ ນ້ຳຫ້ວຍແມ່ນລັດລະບໍ່ ທາງຜູ້ເຮັດເມືອງນະ ເອີ ໂອ້ ໝ່ອງອັນເຮັດໃໝ່ຢູ່ບ້ານດົງແມ່ນບໍ່? ແມ່ນ ມື້ເຊົ້ານີ້ເຫັນທາງບ່າວບຸນສາລະວັນລາວລົງ ອັນນ່າ ລາວສົ່ງຄລິບໃຫ້ເບິ່ງນັ້ນ ຖ້ວມ ແຕ່ວ່າມື້ກີ້ນີ້ນັ້ນ ນ້ຳມັນຄ້າຍໆວ່າເຂົາລະບາຍອອກ ແມ່ນ ມື້ເຊົ້ານີ້ເຂົາລະບາຍບໍ່ທັນ ມື້ເຊົ້ານີ້ພີ່ນ້ອງເອີຍ ວ່າໝາກເຜັດສຸກ ວ່າຊິປິດມາໃຫ້ເຈົ້າອ້າຍ ບັດນີ້ຝົນຕົກນ້ຳຂຶ້ນ ບໍ່ມີໝາກເຜັດໃຫ້ແລ້ວ. ວ່າຢູ່ໃສສວນໝາກເຜັດນະ? ຢູ່ແຄມເຊພຸ້ນແຫຼະ. ແຄມເຊພຸ້ນ. ແມ່ນ. ເອີ ຫຼາຍບໍ່? ສວນມັນ ເຮັດສວນຢູ່ແຄມເຊເດ້. ເອີ ຝົນຕົກມັນກໍເລີຍນ້ຳຂຶ້ນແບບ ບໍ່ ມັນນ້ຳຂຶ້ນຫຼາຍແລ້ວ ມັນກໍເລີຍຕາຍ. ອໍ ມັນຕາຍ. ແມ່ນ ຖ້ານ້ຳຂຶ້ນ ນ້ຳຖ້ວມມາແລ້ວມັນກໍຕາຍ. ວ່າງ່າຍມັນບວມນ້ຳເນາະ. ແມ່ນ. ມັນບວມນ້ຳພີ່ນ້ອງເອີຍ ມັນກໍເລີຍເຮັດໃຫ້ຕົ້ນ ຄັນນ້ຳບໍ່ຂຶ້ນໄດ້ຫຼາຍຢູ່ ເພາະວ່າມັນຫາກະເປັນດອກອີກ. ອໍ ມັນເບິດແລ້ວຊຸດໜຶ່ງ ແລ້ວມັນຊິເປັນຊຸດໃໝ່ເດ້. ໂອ້ເນາະ ດຽວມື້ໃໝ່ກ່ອນພີ່ນ້ອງ ດຽວຖ້າວ່າມັນຝົນບໍ່ຕົກຟ້າບໍ່ລົງ ມັນວ່າຊິພາທັງພີ່ນ້ອງ FC ໄປເບິ່ງສວນໝາກເຜັດເພິ່ນ. ຊິໄປເບິ່ງຫຍັງ ນ້ຳຖ້ວມເບິດແລ້ວ. ນ້ຳຖ້ວມເບິດແລ້ວເນາະ. ແມ່ນ. ໂອ້ ໄປກໍມີແຕ່ຊິພາເຮືອ ພາຍເຮືອເລາະເຊຫັ້ນແຫຼ້ວ ຄັນຊິໄປກໍໄດ້. ນ້ຳລາຍມານີ້ ນ້ຳລາຍ ຖາມອ້າຍແຫຼະ. ກາຍມາເມື່ອກີ້ນີ້ນ້ຳນັ້ນ ໂອ້ ຈົນຈະຈຸຂົວເດ້. ກາຍຜ່ານມາເມື່ອກີ້ນີ້ນະ ຫຼາຍພີ່ນ້ອງເອີຍ ຈົນຈະຈຸຂົວ ນ້ຳຍອມຮັບເລີຍ. ຝົນມັນຕົກຕັ້ງແຕ່ມື້ວານ ມື້ຄືນ ເບິດຄືນ ມື້ນີ້ກໍເບິດມື້ພີ່ນ້ອງເອີຍເນາະ. ຝົນຕົກຫຼາຍມື້ເລີຍ. ເອີ ນ້ຳນະຢ້ານຖ້ວມຢູ່ລະ ມື້ນີ້ກໍມື້ຄ່ຳນີ້ກໍມື້ຄືນນີ້ຖ້ວມນ້ຳ. ຝົນຕົກຈັ່ງຊີ້ນີ້ ເຄີຍໄປຫາກ້ານກົບກ້ານຂຽດຢູ່ບໍ່? ເຄີຍໄປ. ເຄີຍໄປ. ໂດຍ. ເອີ ໄປກັບໃຜ? ໄປກັບເອື້ອຍ. ໄປກັບເອື້ອຍ. ກັບເອື້ອຍເຮືອນລຸ່ມ. ໂອ້ ເອື້ອຍເຮືອນລຸ່ມບໍ່? ແມ່ນ ຜູ້ນີ້ແມ່ນເຮືອນເອື້ອຍກົກ. ອໍ ເພິ່ນເປັນເອື້ອຍກົກ. ໂດຍ. ເອື້ອຍສອງເອື້ອຍ ເບີໂທໝົດແລ້ວ. ແບບວ່າ ເບີກໍຢູ່ເຮືອນກາງ. ຫາກິນປູກິນປານີ້ຄືຊິຍາກເນາະ. ບໍ່ຍາກດອກ ໄປກະ ຄັນຊິໄປກະໄດ້ຢູ່. ອໍ ໄປຫາຊ້ອນຕາມຫ້ວຍ. ຫາຊ້ອນ. ແມ່ນ. ຊ້ອນເກັ່ງບໍ່? ກະພໍໄດ້ຢູ່. ພໍໄດ້ເນາະ. ເອີ ໂອ້ ຊ້ອນນີ້ມັນຊິມີປາບໍ່? ມີແຕ່ພູເຂົາ. ມີຫັ້ນແຫຼະ. ມັນຊິມາແບບໃດປານີ້ ຢູ່ຕາມເຊ ຕາມຫ້ວຍຮ່ອງໄຄ. ຕອນນັ້ນຕອນຂຶ້ນໄປເຮັດໄຮ່ຢູ່ເທິງພູກໍຍັງມີເນາະ. ໂອ້ ມີເດ້. ມີບໍ່? ແມ່ນ. ຫັ້ນແຫຼະ. ຢູ່ເທິງພູກໍຍັງມີປາຂາວ ປາຄໍ່ ປາກັ້ງ ມີເດ້. ໂອ້ ເຮົາຄິດວ່າປານີ້ ປາຄໍ່ປາຫຍັງ ຄິດວ່າມັນຊິມີຢູ່ແຕ່ຕາມເຊ ຕາມຫ້ວຍ ຕາມຮ່ອງພຸ້ນເດ້. ບໍ່ ເທິງພູພຸ້ນກໍມີ. ມີກັນຕິ? ແມ່ນ. ໂອ້ ຄືວ່າແລ້ວ ມັນມາພີ້ໜ້ອຍກໍບໍ່ໄດ້ຄ່ອຍໄດ້ມາພີ່ນ້ອງ. ເສັ້ນນີ້ມັນເປັນເສັ້ນທາງໄປເມືອງ ເສັ້ນເມືອງນອງເນາະ. ແມ່ນ. ປ່ຽວເດ້ພີ່ນ້ອງ ມາເສັ້ນນີ້ນະ ມັນຮູ້ສຶກວ່າມັນຊິແບບ ບ້ານຄົນຊິຫ່າງໆເນາະ. ບ້ານຫ່າງ ແລ້ວປ່ຽວ ມີແຕ່ປ່າ ມັນບໍ່ສູງມີບ້ານ. ຄຸນນອນແບບ ຖ້ານອນຜູ້ດຽວນີ້ ຖ້າແມ່ຕູ້ບໍ່ຢູ່ ບໍ່ນອນນຳນີ້ ກ້ານອນຢູ່ບໍ່? ນອນຢູ່ນີ້ ກ້າຢູ່. ຮະ? ກ້າຢູ່. ກ້າບໍ່? ໂດຍ. ບໍ່ຢ້ານບໍ່? ຢ້ານກໍອົດເອົາ. ຢ້ານກໍອົດເອົາ. ບໍ່ໄດ້ຄູ່ອົດເອົາ. ເອີ ເນາະ ເພາະມັນ ເຮົາບໍ່ມີທາງເລືອກເນາະ. ແມ່ນ ບໍ່ມີທາງເລືອກແລ້ວ ກໍເລີຍຢູ່ ອົດໃຈຢູ່ເອົາ. ສູ້ໆເດ້ນ້ອງເອີຍເນາະ. ມື້ໃດມື້ໜຶ່ງເນາະ ອາດຊິມີໂຊກໂດນທັບເຮົາກໍໄດ້ເນາະ ພີ່ນ້ອງເອີຍ ພາວະນາ. ໃຫ້ລະມີແບບນັ້ນເນາະ ແລ້ວມັນບໍ່ມີຫັ້ນແລ້ວ. ອ້າຍຫາຄູ່ເດ້ ມານອນຢູ່ໃນຄູ່ ຮະ ຮະ. ຢ່າຟ້າວ ຍັງບໍ່ຢາກມີ. ເອີ ແມ່ນແຫຼະ ຢູ່ອາຍຸຍັງນ້ອຍຍັງໜຸ່ມ ຢ່າຟ້າວເລື່ອງຄິດເລື່ອງ ຍັງບໍ່ຢາກມີດອກ. ເລື່ອງຄູ່ເລື່ອງຄີເນາະ. ເພາະວ່າຢູ່ກັບແມ່ກ່ອນກໍໄດ້ເນາະ ພີ່ນ້ອງ ຢູ່ລາວເປັນໝູ່ເປັນຄູ່ ສົງສານ. ເອີ ຜູ້ມັກກໍຢູ່ນຳແມ່ ແມ່ມີເໝີແລ້ວ. ເອີ ໂອ້ຍ ຄັນສົມມຸດວ່ານ້ອງເພິ່ນ ແບບວ່າມື້ໃດມື້ໜຶ່ງມາມີຄອບຄົວນີ້ ອັນ ຕ້ອງມາຢູ່ພີ້ເນາະ. ແມ່ນ. ໂອ້ ແບບວ່າໄປຢູ່ເຮືອນຜົວບໍ່ໄດ້ເນາະ. ແມ່ນ ຂ້ອຍຈະຢູ່ນຳແມ່ເອງ. ໂອ້ ຄັນໄດ້ຜູ້ຢູ່ນຳຈະເອົາ ຄັນບໍ່ໄດ້ກໍຢ່າ. ໂອ້ ຢ່າຟ້າວຫານະ ຍັງບໍ່ຢາກເອົາ. ເອີ ແມ່ນເນາະ ເນາະ ຢູ່ຫຼິ້ນຢູ່ນຳພໍ່ນຳແມ່ ລ້ຽງຊີ້ແຫຼະສະບາຍກວ່າ. ແມ່ນ. ເນາະ ຢ່າງຂີ້ຮ້າຍນີ້ 20 ປາຍປີເນາະ 21 22 ປີ ຫຼືວ່າ 25 ປີເນາະ ພີ່ນ້ອງເນາະ ມີຄອບຄົວກໍຈັ່ງມີ ພີ່ນ້ອງເນາະ ແຕ່ວ່າເປັນໄປໄດ້ເນາະ ພີ່ນ້ອງເນາະ ແຕ່ວ່າມັນກໍຂຶ້ນຢູ່ກັບຄວາມລຳບາກຫັ້ນແຫຼະ ພີ່ນ້ອງເນາະ ບາງທີເພິ່ນບໍ່ມີຜູ້ນຳເນາະ ພີ່ນ້ອງເນາະ ມັນກໍເວົ້າບໍ່ໄດ້ເດ້ ພີ່ນ້ອງເອີຍ ແຕ່ວ່າເບິ່ງນ້ອງເພິ່ນກໍຄືຊິເຫິງຢູ່ດອກເນາະ. ອາຍຸນ້ອງເພິ່ນນີ້ ອາຍຸເພິ່ນໜ້ອຍກວ່າລູກສາວເຮົາອີກ. ເອົາ ເພິ່ນ 17 ປີເນາະ ລູກສາວເຮົາ 18. ເອົາຊະບໍ່? ແມ່ນ. ລູກສາວ 18 ປີບໍ່ໄດ້. ເປັນສາວແລ້ວ 18 ປີ. ແມ່ນ. ແລ້ວຈັກຄົນລະລູກ? ອັນ ສອງ ຜູ້ໜຶ່ງນັ້ນຍັງກິນນົມຢູ່. ເອົາລູກຫ່າງກັນແທ້. ແມ່ນ ຫ່າງກັນ 10 ປາຍປີພຸ້ນແຫຼະ. ເອື້ອຍເພິ່ນນະ ນ້ອງແປ້ງນັ້ນ 18 ປີ ແຕ່ວ່ານ້ອງເພິ່ນນະ 3 ປີ ຍັງກິນນົມບໍ່ທັນຢາຢູ່. ມັນ ຕອນແລກວ່າຊິບໍ່ໄດ້ເອົາເດ້ ແຕ່ທີນີ້ທາງລູກສາວບໍ່ຄ່ອຍຢູ່ນຳ ບາດນີ້ກໍເລີຍແມ່ເພິ່ນເຫງົາ ບາດນີ້ກໍເລີຍຕ້ອງເອົາລູກອີກຜູ້ໜຶ່ງ. ເຂົາໃຫຍ່ແລ້ວເຂົາກໍໄປເນາະ. ແມ່ນ ເພາະວ່າເພິ່ນ ແຕ່ວ່າເພິ່ນໄປກະ ແຕ່ວ່າມັນຄື ນ້ອງ ເວົ້າງ່າຍ ເພິ່ນແບບມີຄອບຄົວ ຢ່າງຄອບຄົວລູກນີ້ ແບບມີລູກຢູ່ກັບເມຍຢູ່ແລ້ວເນາະ ມັນກະໄປໄດ້. ຄືຢ່າງນ້ອງນ້ຳນີ້ໄປບໍ່ໄດ້ແລ້ວບາດເນາະ. ແມ່ນ. ຊິໄປໃສມາໃສກະ ຖ້າໄປປຶບ ທາງແມ່ຕູ້ຊິເຮັດໄດ້ບາດນີ້. ໄປແມ່ຈະຢູ່ນຳຜູ້ເອງ. ຈັກຫາຢູ່ຫາກິນແນວໃດເນາະ. ນຳນ້ຳລູກໄປນີ້ກໍແມ່ນອນຜູ້ດຽວ. ແລ້ວເຂົ້າຫ້ອງນ້ຳໃນຈະໄປເຂົ້າຢູ່ໃສນີ້? ຫ້ອງນ້ຳຢູ່ຂ້າງຫຼັງ. ໂອ້ ໄປເຂົ້າຢູ່ພຸ້ນເນາະ. ແມ່ນ ໄກຢູ່ ຝົນຕົກ. ທາງໄປໄກເຕີບ ແຕ່ວ່າເຮືອນຫຼັງເກົ່າກໍເປັນເຮືອນໂບລານເນາະ. ເຮືອນແບບ ເຮືອນຍ້າຍອອກມາແຕ່ບ້ານເດ້. ເປັນເຮືອນຊົງໂບລານນີ້ພີ່ນ້ອງ. ແຕ່ພໍ່ເຮັດພໍ່ພຸ້ນ ພໍ່ເອງວ່າ. ເວົ້າຜູ້ໄທໃຫ້ທາງພີ່ນ້ອງທີ່ຟັງເລີຍ. ຮະ? ຊິໃຫ້ເວົ້າຫຍັງ? ເອົາ ເວົ້າແບບພາສາບ້ານເຈົ້າເລີຍນະ ແບບວ່າ ໃຫ້ເວລາເຮົາຖາມໄປຕອບເຮົາມາເປັນພາສາຜູ້ໄທກໍໄດ້. ບໍ່ ແບບວ່າເປັນພາສາພື້ນບ້ານເຈົ້າໂລດກໍໄດ້ ບໍ່ເປັນຫຍັງເນາະ ພີ່ນ້ອງເອີຍ ເພາະເພິ່ນກໍເປັນຄົນຜູ້ໄທຢູ່ແລ້ວນະເນາະ. ມື້ນີ້ຍັງບໍ່ໄດ້ກິນເຂົ້າບໍ່ ເຂົ້າທ່ຽງນີ້? ຍັງ. ຍັງບໍ່ທັນໄດ້ກິນເນາະ. ແຕ່ຕອນນີ້ມັນຊິຄ່ຳແລ້ວພີ່ນ້ອງ ມັນຊິ 3 ໂມງແລ້ວ. ຈັກຊິເຮັດຫຍັງກິນ. ເນາະ. ບໍ່ຮູ້ຈັກຊິເຮັດຫຍັງກິນ. ຢາກຄົງໄດ້ຫາເນາະ ຍິ່ງຝົນຕົກຝົນລິນຊິ ຈັກຊິໄປຈັ່ງໃດມາຈັ່ງໃດພີ່ນ້ອງເອີຍ. ໄປຫາໜໍ່ໄມ້ ໄປກໍມີແຕ່ໄປຫາໜໍ່ໄມ້ ຊິໄປຫາຫຍັງ? ອາຫານຫຼັກໆເລີຍບໍ່? ໂອ້ ຄື ໄປມາແລ້ວກໍໄຂ້ຂຶ້ນ ໄຂ້ເຊົາແລ້ວກໍໄປອີກ. ເປັນຈັ່ງໃດມື້ວານ ເປັນໄຂ້ບໍ່? ໄຂ້ແດ່ແລ້ວບໍ່? ໄຂ້ແດ່ແລ້ວ. ໄຂ້ແດ່ເນາະ. ດຽວ ກິນຢາກໍໄຂ້ແດ່ແລ້ວ. ຄືໄຂ້ພີ່ນ້ອງ ແລ້ວກໍຄືໄຂ້ທີ່ໄປຕາກຝົນນີ້ບໍ່ແຮງເລີຍເນາະ. ພີ່ນ້ອງ ເຮືອນຊານນ້ອງເພິ່ນກໍຢ່າງທີ່ເຫັນເນາະ ພີ່ນ້ອງເນາະ ກະຍັງຂາດ ຍັງຂາດຫຼາຍຢ່າງຢູ່ພີ່ນ້ອງເນາະ. ແຕ່ວ່າເຮືອນນ້ອງເພິ່ນນີ້ກະໄຟຟ້າໄດ້ມີແລ້ວພີ່ນ້ອງເນາະ. ໄຟຟ້າມີແລ້ວ ແຕ່ວ່າສ່ວນທີ່ຢາກໃຫ້ທາງພີ່ນ້ອງທີ່ເນາະ ຫຼືວ່າຜູ້ໃຫຍ່ໃຈດີເນາະ ຖ້າວ່າຢາກຊ່ວຍເຫຼືອຄົນທີ່ແບບວ່າທຸກຍາກລຳບາກດີເນາະພີ່ນ້ອງເນາະ ເພາະວ່ານ້ອງເພິ່ນກະຖືວ່າຢູ່ກັບແມ່ສອງຄົນຕາມລຳພັງນະ ກໍວ່າໄດ້ພີ່ນ້ອງເນາະ ເພາະວ່າຄົນອື່ນເຮົາກໍບໍ່ນັບດອກ ເພາະວ່າມັນກໍຕ່າງຄົນຕ່າງມີຄອບຄົວແລ້ວ. ຕ່າງຄອບຄົວແລ້ວເດ້. ເຮືອນໃຜເຮືອນມັນແຫຼະ. ແຕ່ບັດນີ້ຍິ່ງບໍ່ຖືກັນອີກຊ້ຳເນາະ. ຍັງລຳບາກພີ່ນ້ອງເອີຍ. ຕິດໄປລູກຕິ່ງເດ້ພີ່ນ້ອງ ງາມເດ້ເນາະ. ໃຊ້ໄມ້ໄປກ່ອນ ບໍ່ມີເງິນເດ້. ໃຊ້ໄມ້ໄປກ່ອນຕິ. ແມ່ນ. ກະເວົ້າເຜື່ອໄວ້ພີ່ນ້ອງເນາະ ເຜື່ອໄວ້ທັງພີ່ນ້ອງທີ່ເພິ່ນຢາກຊ່ອຍນ້ອງເພິ່ນ ຢາກປະສານສານຝັນໃຫ້ນ້ອງເພິ່ນໃຫ້ມັນແໜ້ນໜາກວ່ານີ້ພີ່ນ້ອງເນາະ ໃຫ້ມີຄວາມງາມນະເນາະ. ມີແຕ່ວ່າລຸງໜ້ອຍກະຊິໄດ້ຈົບຄລິບກ່ອນເດີ ບັດນີ້ເດີ ດຽວພູດທາງບ່າວເຜິ້ງຕໍ່ເດີ. ໂດຍ ບ່າວເຜິ້ງລາວກຳລັງມາພີ່ນ້ອງເນາະ. ສະບາຍດີ. ໂດຍ ສະບາຍດີເນາະພີ່ນ້ອງ. ເນາະພີ່ນ້ອງ ກະປະຕູນີ້ງາມຄືວ່າແຫຼະ. ເອີ ເນາະ. ໂດຍ ສະບາຍດີທັງບ່າວເຜິ້ງເດີ. ໂດຍ ພີ່ນ້ອງເນາະ ມາອັບເດດນ້ອງເພິ່ນອີກ ບ່າວເຜິ້ງເອີຍ ເພາະວ່າມາເມື່ອວານນີ້ຝົນຕົກຫັ້ນນະ ກະເລີຍມື້ນີ້ຝົນຕົກແຮງກວ່າເກົ່າ ວ່າບ້ານເພິ່ນຊິເປັນຈັ່ງໃດເດ ວ່າມາເບິ່ງກະຄືເກົ່າ. ຄືວ່າຝົນສາດເຂົ້າຕາມຊອກຕາມຊອຍໃດໆ. ສັ່ນໄປເລີຍເນາະ ກິນກັນສັ່ນເດ້ເນາະ. ແມ່ນບໍ່ ແມ່ນນ້ອງຜູ້ນີ້ບໍ່? ແມ່ນນີ້ແຫຼະ ນີ້ນ້ອງເພິ່ນນີ້ແຫຼະເນາະ ເພິ່ນນ້ອງ ໝູ່ນ້ອງປັອບຫັ້ນເນາະ. ແມ່ນ ນ້ອງນ້ຳເນາະ. ໂອ້ ນ້ອງນ້ຳ ນ້ອງນ້ຳ ສາວຜູ້ໄທ. ໂດຍ ສະບາຍດີເດີທາງນ້ອງນ້ຳ. ໂດຍ ສະບາຍດີ ຢູ່ເນາະ ຢູ່ກັບແມ່ສອງຄົນ. ໂດຍ ເນາະ ລ້ຽງແມ່ລຳພັງພີ່ນ້ອງເອີຍ. ໂດຍ ທາງຄຸນແມ່ເພິ່ນກໍເອີ້ນຂຶ້ນມານັ່ງສາດເພິ່ນວ່າເນາະ ນັ່ງສາດເພິ່ນເປື້ອນ ກໍເລີຍບໍ່ກ້າຂຶ້ນມາໄດ້ ເນາະ. ເນາະ ເນາະ ເພິ່ນເນາະ ເພິ່ນແດ່ເນາະ. ເນາະ ພີ່ນ້ອງ ກໍນີ້ແຫຼະພີ່ນ້ອງເອີຍ ເຮືອນຊານບ້ານຊ່ອງເພິ່ນເນາະ. ກໍພີ່ນ້ອງເນາະ ໃນສຳລັບເຂດນ້ອງນ້ຳສາວຜູ້ໄທ ກຳພ້າພໍ່ເນາະ ຢູ່ກັບແມ່ສອງຄົນຕາມລຳພັງພີ່ນ້ອງເນາະ. ກະຖ້າວ່າຜູ້ໃຫຍ່ FC ຫຼືວ່າຢາກຊົດຢາກຊ່ອຍເນາະ ພີ່ນ້ອງເນາະ ຢາກປະສານສ້າງຝັນໃຫ້ທາງນ້ອງເພິ່ນອີກລອບໜຶ່ງເນາະ ພີ່ນ້ອງເນາະ. ຖ້າວ່າຢາກຕໍ່ເຕີມສ້າງເຮືອນ ຫຼືວ່າເຂົ້າຝາໂຊລາທາງນ້ອງເພິ່ນເນາະ ພີ່ນ້ອງເນາະ ແລ້ວກະລູກຕິ່ງ ພີ່ນ້ອງເອີຍເນາະ ກະຕິດຕໍ່ມາຫາທາງໜວດ ຫຼືວ່າທີມງານກໍໄດ້ເນາະ ພີ່ນ້ອງເນາະ ເພື່ອວ່າຢາກໃຫ້ນ້ອງເພິ່ນທີ່ວ່າໃຫ້ມັນມີຄວາມປອດໄພກວ່ານີ້ເນາະ ພີ່ນ້ອງ ໃຫ້ມັນດີຂຶ້ນກວ່າເກົ່ານະ ພີ່ນ້ອງເນາະ. ມັນກະ ເພາະວ່ານ້ອງເພິ່ນມັນບໍ່ມີຄວາມປອດໄພຫຍັງເລີຍ ພີ່ນ້ອງ ເພາະວ່າໄມ້ນີ້ມັນບາງ ມັນເປາະ ມັນແຕກງ່າຍເນາະ ມືວິມັນກໍຂາດ ພີ່ນ້ອງ. ບໍ່ໄດ້ສ່ຳໄມ້ຜາກະຈາດເດ້ ພີ່ນ້ອງເອີຍ. ໃຫ້ຊິເວົ້າຢ່າງໜຶ່ງນີ້ ຜາອັນນີ້ນະ ໄມ້ກະຈາດຍັງມີຄວາມແຂງແຮງເດ້ ແຕ່ວ່າອັນນີ້ນະ ມັນບໍ່ມີຄວາມແຂງແຮງເດ້ ພີ່ນ້ອງເອີຍ ມັນແຕກງ່າຍເນາະ ມືບິໄປມັນກໍແຕກຄືກະດານແຫຼະ ພີ່ນ້ອງເອີຍ ຊິປະມານນັ້ນແຫຼະເນາະ. ແຕ່ວ່າກະນີ້ແຫຼະ ພີ່ນ້ອງເອີຍ ຄືເຫັນແຫຼະເນາະ. ຖ້າວ່າຕໍ່ເຕີມນີ້ເນາະ ພີ່ນ້ອງເນາະ ກໍມີແຕ່ແຜ່ນຝາໂຊລານີ້ ລຸງໜວດຄຳນວນເບິ່ງນີ້ ປະມານບໍ່ເກີນ 10 ຕັບດອກ ພີ່ນ້ອງເນາະ ຫຼືວ່າ ເຂົາວ່າຊິໄດ້ ເວົ້າກົມໆ ກໍປະມານ 50-60 ແຜ່ນເນາະ ເວົ້າຕີແບບວ່າໝ່ອງທີ່ວ່າມັນຊັດເຈນແດ່ ພີ່ນ້ອງເນາະ ປະມານ 60 ແຜ່ນ. ຖ້າວ່າແຜ່ນຝາໂຊລານີ້ ພີ່ນ້ອງ ຊິປະມານນີ້ແຫຼະ ເພາະວ່າເຮືອນນ້ອງເພິ່ນມັນຊິຕັດໄດ້ ຕັດຕໍ່ຕັດຫຍັງ ມັນກໍຊິໄດ້ຫຼາຍຢູ່ ພີ່ນ້ອງເນາະ. ແລ້ວກໍສ່ວນທີ່ເຫຼືອກໍໜ້າຈະເປັນລູກຕິ່ງ ແລ້ວຫົວບັນໄດ ພີ່ນ້ອງເອີຍເນາະ ກໍມີຢູ່ສາມຢ່າງນີ້ ພີ່ນ້ອງເນາະ ຖ້າວ່າຊິຕໍ່ເຕີມທາງນ້ອງເພິ່ນກໍໄດ້ເນາະ. ພີ່ນ້ອງເນາະ ໜວດກໍຈະໄດ້ຂໍຈົບຄລິບ ປິດຄລິບແລ້ວ ພີ່ນ້ອງເດີ ຂໍຝາກໃຫ້ເດີ ພີ່ນ້ອງເດີ ສຳລັບເຄສນ້ອງນ້ຳສາວຜູ້ໄທ ຢູ່ກັບແມ່ຕາມລຳພັງເນາະ ພີ່ນ້ອງເນາະ. ຝາກເປັນກຳລັງເຊຍແຮງໃຈໃຫ້ກັບນ້ອງເພິ່ນແດ່ເດີ. ສຳລັບຄລິບນີ້ ສະບາຍດີ.